ສະບາຍດີເນາະ, ມື້ນີ້ຊິມາເວົ້າກ່ຽວກັບຈໍໂທລະສັບເນາະ. ຈໍໂທລະສັບມັນມີແບບໃດແດ່ ມັນແຕກຕ່າງກັນແນວໃດ? ຈໍແທ້ ຈໍປອມ ມັນເປັນແນວໃດເນາະ? ຈໍໂທລະສັບນີ້ມັນຈະມີສອງແບບ ກໍຄື LCD ແລ້ວກະ LED. ຈໍ LCD ກັບຈໍ LED ຕ່າງກັນແນວໃດ? ມັນຕ່າງກັນ ເວົ້າງ່າຍໆເລີຍເນາະ, ບໍ່ເວົ້າເຖິງອັນແນວອື່ນ. ຄວາມງາມສະແດງຜົນຂອງມັນນີ້ LED ມັນເໜືອກວ່າເນາະ, ເພາະວ່າມັນເປັ່ງແສງໂດຍໂຕມັນເອງເນາະ, ຈະເຮັດໃຫ້ພາບສະໝູດເນາະ, ສີງາມ, ສະແດງຜົນສີດຳນີ້ງາມ. ເຮີດຂອງມັນກໍຄືການສະແດງຜົນ ເຊັ່ນ 60 ເຮີດນີ້ສະແດງຜົນ 60 ພາບໃນ 1 ວິນາທີເນາະ. ໂຕນີ້ 120 ເຮີດກະສະແດງຜົນ 120 ພາບໃນ 1 ວິນາທີ, ຈະເຮັດໃຫ້ພາບມັນສະໝູດເນາະ, ໂຕເຮີດສູງໆນີ້. ໂຕນີ້ມັນຈະກຶກໆໆໆເນາະ, ມັນຈະມີແບບເວລາເຮົາເລື່ອນໄປເລື່ອນມາເນາະ, ມັນຈະເຮັດໃຫ້ແບບຊ້ານະ, ແບບກຶກໆໆໆ, ແຕ່ວ່າໂຕນີ້ມັນລື່ນໄຫຼກວ່າ, ເອົາງ່າຍໆຊະ. ໂຕນີ້ມັນຈະສະດຸດໜ້ອຍໜຶ່ງເນາະ. ຖ້າວ່າຄົນບໍ່ເຄີຍໃຊ້ໂຕນີ້ ໃຊ້ໂຕນີ້ກໍບໍ່ມີຜົນຫຍັງເນາະ, ຕາເຮົາບໍ່ເຫັນ. ແຕ່ວ່າເຮົາໃຊ້ໂຕນີ້ແລ້ວກັບມາໃຊ້ໂຕນີ້ ມັນຈະເຫັນຜົນເນາະ, ເຮົາຈະເຫັນຈັບພາບໄດ້ວ່າມັນຈະດີເລໜ້ອຍໜຶ່ງເນາະ.